ໄປ ອ້າຍ ເຂົ້າໄປໜ້ອຍໄປ. ໂອ້ ທຸກຄົນ ຜູ້ນີ້ລະບໍ່ແກ້ວມອບໃຫ້ເພິ່ນເນາະ. ແລ້ວຍັງອັນອີກ ອັນຍັງມີຫຼາຍແນວທີ່ບໍ່ແກ້ວຈະເຂົ້າມາຊ່ອຍອ້າຍເພິ່ນເນາະ ທຸກຄົນເນາະ ເພາະວ່າຕອນນີ້ກໍເບິ່ງໃຫ້ ນີ້ເຮືອນຄືບໍ່ແກ້ວເຫັນແລ້ວທຸກຄົນເນາະ ເຮືອນອ້າຍເພິ່ນເນາະ. ເອົາ ໂຕນີ້ຂອງຈິງເນາະທຸກຄົນເນາະ ບໍ່ແມ່ນຕົວະເນາະ. ນີ້ບໍ່ແກ້ວ ຈັກກະຍານໄຟຟ້າຂອງບໍ່ແກ້ວ ທີ່ບໍ່ແກ້ວຂີ່ເຂົ້າມາທຸກຄົນນີ້. ອ້າຍເພິ່ນກໍອາໄສຢູ່ທີ່ກະທ່ອມຫຼັງເລັກໆ ທຸກຄົນ ເຮືອນຫຼັງນ້ອຍໆເນາະ. ຜູ້ໃດຢາກຍື່ນມືມາຊ່ວຍກໍມາຊ່ວຍໄດ້ເນາະ ນີ້ທຸກຄົນເນາະ. ໂຕນີ້ຈະເປັນປ່ອງຢ້ຽມແມ່ນບໍ່ອ້າຍ? ແມ່ນແຫຼະ. ນີ້ບໍ່ແກ້ວຈະຖ່າຍອ້ອມຈີ່ບໍ່ ເຂົາໃຫ້ອ້າຍຢູ່ກ່ອນແມ່ນບໍ່? ແລະບາງສ່ວນທີ່ວ່າໄປຊ່ອຍວຽກບ່ອນນັ້ນບ່ອນນີ້ ແລ້ວເພິ່ນຍື່ນມືເຂົ້າມາຊ່ອຍ. ອໍ ນີ້ທຸກຄົນເນາະ ວ່າມີອ້າຍຮັກຢູ່ອັນ ຢູ່ໃສເດ້? ຢູ່ທີ່ນີ້ແຫຼະ ເພິ່ນຍື່ນມືເຂົ້າມາຊ່ອຍ ທີ່ວ່າບໍ່ມີເຮືອນຢູ່ ຫຼືບໍ່ມີຕົນຊາດ ໄປນອນຫັ້ນນອນນີ້ແລ້ວ. ຕອນນີ້ບໍ່ແກ້ວຢູ່ທີ່ເຮືອນອ້າຍເພິ່ນເນາະທຸກຄົນເນາະ ຜູ້ທີ່ບໍ່ແກ້ວມາຊ່ວຍສະຕັງເພິ່ນເນາະ ຊ່ວຍເງິນເພິ່ນມື້ນັ້ນເນາະ ໜ້ອຍໜຶ່ງກໍເປັນນ້ຳເລັກນ້ຳໃຈໃຫ້ອ້າຍຊື້ກິນພໍປະຄອງເນາະ. ແຕ່ວ່າອັນບໍ່ແກ້ວກໍເຂົ້າມາໃນເຮືອນອ້າຍເພິ່ນເນາະທຸກຄົນເນາະ ຊິສຳພາດອ້າຍເພິ່ນວ່າ ແຕ່ໃດໂຕນີ້ເປັນເຮືອນຂອງອ້າຍ ຫຼືວ່າເປັນກະທ່ອມ ຫຼືວ່າເພິ່ນໃຫ້ຢູ່ກ່ອນບໍ່? ບໍ່ ໂຕນີ້ລະເປັນເຮືອນແບບວ່າເພິ່ນມາປຸກໃຫ້ ໃຫ້ເປັນສິດທິ ໃຫ້ຢູ່ນີ້ ແຕ່ມີສິດຢູ່ ແຕ່ວ່າບໍ່ມີສິດຂາຍ. ອໍ ມີສິດຢູ່ຊື່ໆເນາະ ແຕ່ບໍ່ມີສິດຂາຍແມ່ນບໍ່? ເຈົ້າ ແລະຢູ່ໄດ້ຕະຫຼອດຊີວິດ ຕະຫຼອດ ຄືວ່າທຸກລົມຫາຍໃຈກໍໄດ້ ແຕ່ວ່າເພິ່ນບໍ່ໃຫ້ຂາຍ. ໂດຍ ນີ້ອັນ ນ້ອງຊິຖາມວ່າ ນ້ຳນີ້ອ້າຍໄປອາບໃສນ້ຳນີ້? ໃສ່ນ້ຳສ້າງໂຕນີ້ແຫຼະ. ໃສ່ນ້ຳສ້າງໂຕນີ້ບໍ່? ເຈົ້າ ແລ້ວມື້ນີ້ເຮົາຊິຫາຂ້າງອອກຫຼາຍກໍຫາຂ້າງບໍ່ໄດ້ ເຮົາຝືນໄຟເຮົາກໍບໍ່ມີ ອາໄສຕັກນ້ຳຂອງນີ້ແຫຼະ. ອັນນ້ຳສ້າງໂຕນີ້ເນາະ ໃກ້ໆເນາະທຸກຄົນ. ກໍຄື ອັນນ້ຳສ້າງ ສຸກເສີນມາ ບໍ່ມີນ້ຳຢູ່ນ້ຳກິນ ກໍອາໄສນ້ຳສ້າງແຫຼະມາຕົ້ມກິນ. ໂອ້ ໄປໆ ອ້າຍພາເຮົາໄປເບິ່ງນ້ຳສ້າງເລີຍ. ດຽວມື້ໜ້າໄປເບິ່ງນ້ຳສ້າງແປັບດຽວເນາະ. ນີ້ ດຽວບໍ່ແກ້ວຈະໃຫ້ອ້າຍເພິ່ນເຂົ້າໄປເບິ່ງນ້ຳສ້າງເນາະທຸກຄົນ. ອ້າຍເພິ່ນພາເບິ່ງນ້ຳ ໂອ້ ນ້ຳສ້າງໂຕນີ້ຫວາ? ໂອ້ ກິນນີ້ເລີຍເນາະ. ເຈົ້າ ເພື່ອໄດ້ປົກປິດໄວ້ ອາໄສວ່າໂຕສັດໂຕສິ່ງເພິ່ນເຂົ້າມາ. ເຈົ້າ ເປັນໄຟຟ້າເດ້? ໄຟຟ້າມັນກໍບໍ່ມີ ເພາະວ່າບໍ່ມີເງິນທີ່ວ່າຊິໄປສ້າງໄປຕໍ່ນຳເຂົາເຈົ້າ ເພາະວ່າໂຕເອງກໍບໍ່ມີວິຊາສະເພາະເດ້. ອາໄສກິນນຳບ້ານນຳເມືອງ ບາງເທື່ອກໍ ບາງຄັ້ງບາງທີກໍເພິ່ນຫາໄປຕັດຟືນໃຫ້ ກໍໄປຕັດຟືນມາໃຫ້ ກໍໄດ້ເປົາໜຶ່ງ 5000 ກີບ. ເພື່ອຊື້ແປ້ງນົວກໍຂາດປາແດກ ເພື່ອຊື້ປາແດກກໍຂາດແປ້ງນົວນະ ແຕ່ວ່າໂຕນັ້ນພໍຊ່ວຍເຫຼືອຕົວເອງໄດ້ຢູ່ດອກ. ເປັນລູກກຳພ້າກຳພອຍເນາະ ພໍ່ແມ່ກະສຽນນ້ອຍໆແມ່ນບໍ່? ເຈົ້າ. ອໍ ແບບ ພໍ່ແມ່ຢູ່ຈຸດໃດ ພໍ່ແມ່ຢູ່ຈຸດໃດກໍບໍ່ຮູ້ເນາະ. ຈື່ໄດ້ແຕ່ວ່າບ້ານ ບ້ານກໍຢູ່ໄກພຸ້ນແຫຼະ ຢູ່ບ້ານພະລາດ. ບ້ານພະລາດເນາະ ແຂວງວຽງຈັນເນາະ. ເຈົ້າ. ໂຕນີ້ແຫຼະທຸກຄົນເນາະ FC ທຸກຄົນ ໂຕທີ່ນ້ອງເຂົ້າມາເມື່ອກີ້ນີ້ມາຊ່ອຍສະຕັງອ້າຍເພິ່ນ ໂຕນີ້ເປັນຊີວິດຈິງ ເປັນເລື່ອງຈິງຂອງອ້າຍເພິ່ນເນາະທຸກຄົນເນາະ. ຢູ່ກະທ່ອມຫຼັງເລັກໆທຸກຄົນເນາະ ຢູ່ອາໄສກໍຫາໃຊ້ຊີວິດໄປວັນໆເນາະ ຮັບຈ້າງຮັບບ່າຍ ໄປກິນເຂົ້າກິນນ້ຳກໍໄປຮັບຈ້າງຮັບບ່າຍນຳ ບາງຄົນແຕ່ອີ່ຕົນສົງສານເຂົາກໍຊ່ອຍພີ່ເຂົາເນາະ. FC ບໍ່ແກ້ວທຸກຄົນຢາກຊ່ວຍເຫຼືອສ້າງບ້ານໃໝ່ໃຫ້ອ້າຍທຸກຄົນ ແອັດເຂົ້າມາຫາບໍ່ແກ້ວທຸກຄົນ ໜຶ່ງໄລ ໜຶ່ງແຊເນາະ. ເຮືອນຊານນີ້ກໍຢູ່ຂອງເຂົາເຈົ້າເນາະ ແມ່ນບໍ່? ກະທ່ອມນີ້ ແບບວ່າເພິ່ນອີ່ຕົນຊາດແລ້ວມາປຸກໃຫ້ຢູ່. ອໍ ສົມມຸດວ່າເຂົາຢາກປຸກໃຫ້ໃໝ່ນີ້ກໍໄດ້ແມ່ນບໍ່? ກໍແລ້ວແຕ່ຄວາມອີ່ດູຕົນຊາດ ຄວາມກະລຸນາແຫຼະ. ອໍ ແຕ່ເຮົາກໍບໍ່ມີຫຍັງ ເຮົາກໍບໍ່ໄດ້ແບບວ່າປີນທາງ ແບບວ່າຫວັງໄດ້ເປັນສິດທິຂອງສ່ວນຕົວເອງ ກໍຂາດເຂີນກໍມີຢູ່ ແຕ່ວ່າເຮົາກໍຂາດເຂີນຫຼາຍກວ່າໝູ່ຫັ້ນນະ ວ່າຊັ້ນຊະ. ເບິດໝູ່ບ້ານຢູ່ທີ່ຫາງເດີນເມືອງປາກຊັນພີ່ນ້ອງ ມີແຕ່ຄອບຄົວອ້າຍເພິ່ນເນາະທີ່ທຸກຍາກ ຫຼືວ່າແບບວ່າຂາດເຂີນກວ່າໝູ່ເນາະພີ່ນ້ອງເນາະ ຫຼືວ່າໄຟຟ້າກໍບໍ່ມີ ເປັນລູກກຳພ້າກຳພອຍເນາະພີ່ນ້ອງ ແລ້ວກໍພໍ່ແມ່ກໍບໍ່ຈື່ເນາະ ໜີມາແຕ່ຕອນນ້ອຍໆພຸ້ນເນາະ ອາໄສມາຢູ່ນຳດິນຂອງລັດທຸກຄົນ ດິນຂອງລັດ ແລ້ວກໍດິນແບບວ່າ ຄັນຖືກໂຄງການເມື່ອໃດ ມີໂຄງການຂອງລັດເຂົ້າມາແຖວເຂດນີ້ເນາະ ທະວີບນີ້ກໍຕ້ອງໄດ້ຍົກເລີກອອກໄປເບິດເນາະພີ່ນ້ອງເນາະ. ຕອນນີ້ກະ ບ່າວແກ້ວກໍມີນ້ຳຈິດນ້ຳໃຈ ກໍຊ່ອຍສະຕັງເລີຍ ແລ້ວກໍເສື້ອຜ້າ ແລະຍັງເຂົ້າເນາະທຸກຄົນ ຂາດເຂີນ ອ້າຍເພິ່ນຍັງບໍ່ມີເຂົ້າກິນແມ່ນບໍ່? ບໍ່ມີຈັກຢ່າງ ມັນກໍ ໂອ້ ບໍ່ມີຈັກຢ່າງເພິ່ນວ່າເນາະ. ອ້າຍ ຖ້ວຍບ່ວງສາມນີ້ກໍມີ ກໍຄືວ່າເຫັນແຫຼະ ຖ້ວຍບ່ວງກໍຍັງບໍ່ມີເນາະ. ເອົ້າ ອ້າຍລົມກັບ FC ຂ້ອຍແດ່ວ່າ ຢາກຂໍຄວາມຊ່ວຍເຫຼືອຫຍັງນຳເພິ່ນແດ່ ຖາມເພິ່ນ ເວົ້ານຳເພິ່ນເດີ. ແຕ່ຄວາມເປັນຈິງນີ້ກໍຢາກໃຫ້ຊ່ວຍເຫຼືອຫຼາຍຢ່າງແລ້ວ ແຕ່ວ່າການ ເວົ້າໄປໂລດເນາະ. ເຮົາກໍຢາກຊ່ວຍເຫຼືອເປັນແບບ ຂໍຄວາມຊ່ວຍເຫຼືອຫຍັງ ເອົາເວົ້າໄປເລີຍເນາະ ເວົ້າໄປເລີຍເນາະ. ເບື້ອງຕົ້ນກໍຄືວ່າເຂົ້ານ້ຳ ແລ້ວກໍປັດໄຈເງິນຄຳທີ່ວ່າອຸ້ມຊູ ກໍບໍ່ໄດ້ຂໍຫຼາຍ ຫຼາຍຢ່າງດອກ ແຕ່ເງິນກໍພໍວ່າປະຄອງຊີວິດໄປຊື່ໆ ແຕ່ວ່າເພິ່ນມາຍ້າຍອອກຈາກຈຸດໃດກໍບໍ່ຮູ້ວ່າຊັ້ນຊະ. ແຕ່ວ່າເພິ່ນຍ້າຍອອກມາແລ້ວກໍຈັກຢູ່ຈຸດໃດກໍຍັງບໍ່ຮູ້ຈັກຢູ່. ໂຕນີ້ກໍເປັນມຸງ ໃຊ້ມຸງໂຕນີ້ເລີຍແມ່ນບໍ່? ເຈົ້າ. ມຸງເນາະທຸກຄົນ ອັນນີ້ທຸກຄົນຄືເບິ່ງນຳກັນນະ ມຸງເນາະ ບ່ອນຢູ່ບ່ອນນອນອ້າຍເພິ່ນກໍຄືທຸກຄົນເຫັນນະນີ້ ບ່າວແກ້ວເຄີຍມາຖ່າຍຄລິບໂຕນີ້ເທື່ອໜຶ່ງແລ້ວທຸກຄົນເນາະ. ແລ້ວກໍເປັນເຄື່ອງນຸ່ງນີ້ທີ່ບ່າວແກ້ວມາມອບໃຫ້ອ້າຍເພິ່ນເນາະ ໂຕນີ້ເນາະ ບໍ່ ແກ້ວມອບໃຫ້ອ້າຍເພິ່ນເນາະທຸກຄົນເນາະ ຖົງໜຶ່ງເນາະ ຖົງໜຶ່ງ. ແລ້ວກໍຜູ້ໃດມີນ້ຳຈິດນ້ຳໃຈຢາກຊ່ວຍອ້າຍເພິ່ນກໍແອັດເຂົ້າມາທີ່ດີໄລນ໌ຂອງບ່າວແກ້ວທຸກຄົນ ແລ້ວແຕ່ໃຈສັດທານະພີ່ນ້ອງເນາະ ບໍ່ໄດ້ບັງຄັບພີ່ນ້ອງ ບໍ່ໄດ້ບັງຄັບໃຜເນາະ ແລ້ວແຕ່ນ້ຳໃຈສັດທາຈະຊ່ວຍເນາະ ຊ່ວຍເທົ່າໃດກໍໄດ້ພີ່ນ້ອງ ຄົນລະ 30 ບາດ 50 ບາດ 100 ບາດທຸກຄົນ ບໍ່ບັງຄັບໃຜ ເອົາແຕ່ນ້ຳໃຈນະຊ່ວຍເນາະ. ໂຕນີ້ບ່າວແກ້ວມາຖ່າຍຊີວິດຈິງເລື່ອງຈິງພີ່ນ້ອງ ຂີ່ລົດຈັກກະຍານໄຟຟ້າມາ ທາງກໍລຳບາກພີ່ນ້ອງ ທາງປ່ຽວເນາະ ເຂດທຸລະກັນດານໜ້ອຍໜຶ່ງເນາະ. ຕອນນີ້ບ່າວແກ້ວ ຫຼັງນີ້ບ່າວແກ້ວມາສອງຄັ້ງແລ້ວພີ່ນ້ອງ ເທື່ອທຳອິດມາສຳຜັດ ແລ້ວກໍມອບສະຕັງໃຫ້ອ້າຍເພິ່ນເນາະ ຊື້ມາມ່າເຂົ້າກິນໜ້ອຍໜຶ່ງເນາະ. ບ່າວແກ້ວຊ່ວງນີ້ FC ບ່າວແກ້ວກໍບໍ່ຫຼາຍພີ່ນ້ອງ ຂໍພຽງແຕ່ວ່າບັນເທົາອ້າຍເພິ່ນໄປກ່ອນ ທຸກຄົນ ມາແບ່ງປັນນ້ຳໃຈເລັກໆນ້ອຍໆເນາະ ເປັນເສື້ອຜ້າໜ້ອຍດຽວພີ່ນ້ອງເນາະ ບໍ່ຫຼາຍເນາະ ນິດດຽວພີ່ນ້ອງເນາະ ທຸກຄົນເນາະ. ໂຕນີ້ກໍຄືຢູ່ທີ່ກະທ່ອມຫຼັງເລັກໆເນາະ ຄັນບ່າວແກ້ວມີ FC ຫຼາຍ ບ່າວແກ້ວກໍຊິປຸກຫຼັງໃໝ່ໃຫ້ອ້າຍເພິ່ນເລີຍເນາະ. ໂຕນີ້ FC ບ່າວແກ້ວກໍບໍ່ຫຼາຍພີ່ນ້ອງ ຄ່ອຍໆບັນເທົາໄປເລັກໆເທື່ອລະໜ້ອຍເນາະພີ່ນ້ອງເນາະ. ຄືອ້າຍເພິ່ນກິນນ້ຳກໍໄປກິນນ້ຳສ້າງເນາະທຸກຄົນ ແລ້ວກໍໄປກິນ ໃຊ້ນ້ຳສ້າງ ແລ້ວກໍກິນນ້ຳສ້າງເນາະ ເອົາມາຕົ້ມກິນເນາະ. ກ້ວຍບວງກໍຍັງບໍ່ມີ ຍັງຂາດເຂີນຫຼາຍແນວພີ່ນ້ອງ ເປັນສັງກະເຊາະສັງກະສີເນາະ ຄືອ້ອມແອ້ມເຮືອນເລີຍພີ່ນ້ອງເນາະ ຄືໃຫ້ຄົນເບິ່ງເນາະທຸກຄົນ. ໂຕນີ້ເວົ້າຄວາມຈິງໆເນາະ ຕົງໆເນາະທຸກຄົນ ນີ້ອ້າຍເພິ່ນຢູ່ເນາະ ເຄື່ອງນຸ່ງເສື້ອຜ້າອ້າຍເພິ່ນຢູ່. ໂຕນີ້ບ່າວແກ້ວເຂົ້າມາໃນເຮືອນແລ້ວເນາະພີ່ນ້ອງເນາະ. ນີ້ ເພິ່ນຊ່ອຍ ເພິ່ນກໍບໍ່ຊ່ອຍໄດ້ຫຼາຍເນາະ ແຕ່ວ່າບາງຄັ້ງບາງທີເຂົາກໍໄດ້ເໜັບໄປແບບນັ້ນແຫຼະ ບັດເວລາຟ້າລົມຝົນຕົກມາ. ຄັນຟ້າລົມຝົນຕົກ ອ້າຍນອນແນວໃດຊະ? ກໍຄືເອົາຮົ່ມປົກຫົວແລ້ວກໍນອນ ຊົນໄປຄ່ອຍຮ່ວມຄ່ອຍແຈໄປຊັ້ນແຫຼະ. ອໍ ຄັນຟ້າຮ້ອງຝົນລົມແຮງກໍໄດ້ເອົາຜ້າຫົ່ມປົກຫົວແມ່ນບໍ່? ມັນຊິບໍ່ປືດຫວາ? ມັນກໍບາງຄັ້ງກໍມັນກໍຄືງາບງາບໄປຊັ້ນແຫຼະ. ອໍ ເນາະ ມັນຝົນກະທັງມາໃສ່ກໍສະພາບຄືເຫັນໆແຫຼະ. ແມ່ນໆໆໆ ເພິ່ນຊ່ອຍໄດ້ ເພິ່ນກໍຊ່ອຍບໍ່ໄດ້ເຕັມທີ່ນະ. ແມ່ນໆ ຂອບເຈົ້າລະ ທາງບ້ານທາງເມືອງເຂົາກໍຊ່ອຍໄດ້ໜ້ອຍດຽວ ເຂົາກໍບໍ່ຊ່ອຍ ບໍ່ໄດ້ຊ່ອຍຫຼາຍເນາະ ຊ່ອຍໜ້ອຍດຽວ. ແຕ່ວ່າກະ ບ່າວແກ້ວກໍຂໍອວຍພອນໃຫ້ອ້າຍສູ້ໆເນາະ ສູ້ໆ ແລ້ວກໍນ້ອງກໍມີນ້ຳໃຈເລັກໆນ້ອຍໆທີ່ມາມອບໃຫ້ເນາະ ໃຫ້ອ້າຍສູ້ຊີວິດຕໍ່ໄປເນາະ ຢ່າທໍ້ເນາະ. ສຳລັບຄລິບນີ້ບ່າວແກ້ວຂໍຈົບພຽງເທົ່ານີ້ນະທຸກຄົນເນາະ. ດຽວບ່າວແກ້ວຈະຖ່າຍຮູບກັບອ້າຍເພິ່ນໜ້ອຍໜຶ່ງເນາະ ແປັບດຽວເນາະທຸກຄົນ.